ຝົນກັບຕົ້ນນ້ຳ ມາຫຼິ້ນຕາດເນາະມື້ນີ້. ກຳລັງຖ່າຍຮູບກັນຢ່າງສວຍງາມ. ຕາດງາມຫຼາຍເນາະ, ບັນຍາກາດລົມເຢັນດີ. ເອົາ ມື້ນີ້ເຮົາມາຫຼິ້ນຕາດສາຍນ້ຳແພງ. ຫຼັງຈາກເຮົາໄປວັດພະບາດພູເຂົາຄວາຍແລ້ວເນາະ, ຫຼັງຈາກເຮົາໄປວັດພູເຂົາຄວາຍແລ້ວ ເຮົາກະມາແວ່ຫຼິ້ນຕາດ. ງາມຫຼາຍ ບັນຍາກາດທາງເທິງ. ອັນນີ້ເປັນນ້ຳທີ່ໄຫຼລົງຈາກຕີນພູເຂົາຄວາຍເນາະ. ອັນນີ້ຕູບເພິ່ນໄວ້ໃຫ້ບໍລິການ ເຊິ່ງລາຄາຕູບແມ່ນ 40,000 ກີບ. ນ້ຳໃສໄຫຼເຢັນ, ນ້ຳກະບໍ່ໄດ້ແຮງຫຼາຍເນາະ, ເໝາະສຳລັບເດັກນ້ອຍຫຼິ້ນໄດ້. ໄດ້ຍິນສຽງນ້ຳຕົກຕາດບໍ່ນໍ? ສະບາຍດີໝູ່ແດ່ຕິ, ບາຍບາຍ. ໂອ້ຍ ປາຍຝົນຕອນນີ້ແບບກຳລັງໜ້າບູດຢູ່ ເພາະວ່າຢາກລົງໄປຫຼິ້ນນ້ຳທາງລຸ່ມນັ້ນເນາະ, ແຕ່ແມ່ບໍ່ໃຫ້ໄປ ເພາະວ່ານ້ຳມັນເລິກຫຼາຍ. ເຮົາຢາກລົງໄປຫຼິ້ນນ້ຳທາງລຸ່ມ ບໍ່? ຢ້ານ ໝູ່ ຫຼືວ່ານ້ອງໆເນາະ ຂອງປາຍຝົນກະຢ່າ ບໍ່ໃຫ້ຫຼິ້ນນ້ຳເລິກເນາະ, ເວລາຫຼິ້ນຕ້ອງມີຜູ້ປົກຄອງຢູ່ນຳ. ແຕ່ນີ້ປາຍຝົນລາວຢາກໄປຫຼິ້ນ ແມ່ບໍ່ໃຫ້ໄປເນາະ. ເຢັນສະໃຈເລີຍເດ້ ນີ້ຕົ້ນນ້ຳລົງມາແລ້ວ. ວ້າວ ມ່ວນບໍ່ລູກ? ວ້າຍ ໂອ້ໂຫ ນ້ຳໃສໄຫຼເຢັນລູກ.